ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ. ມື້ນີ້ມາຮັບຫຼານຊາຍ ເລີກໂຮງຮຽນຫຼານຊາຍ ແຕ່ວ່າຫຼານສາວມື້ນີ້ເລີກຊ້າກ່ອນນ້ອງເພິ່ນຊົ່ວໂມງປາຍ ປະມານ 4 ໂມງ ຫຼານສາວຈັ່ງຄ່ອຍຊິເລີກ ມາຮັບຫຼານຊາຍກ່ອນ. ເຂົາເຈົ້າເລີ່ມເລີກແລ້ວ ເລີ່ມອອກມາແລ້ວ ນັກຮຽນເລີ່ມອອກມາແລ້ວ. ມາຮັບຫຼານຢູ່ໂຮງຮຽນ ສະພາບໂຮງຮຽນກໍຊິເປັນປະມານນີ້. ເດີ່ນໂຮງຮຽນກໍຊິເປັນປະມານນີ້ພີ່ນ້ອງ. ນີ້ແມ່ນນັກຮຽນມັດທະຍົມ ຄັນຊິເວົ້ານະ ຄັນຊິເວົ້າຕາມບ້ານເຮົາເລີຍ ມັດທະຍົມ ມ. ຫຼານຊາຍນີ້ຢູ່ ມ.2 ຫຼານສາວຢູ່ຫ້ອງ 8 ແມ່ນເປັນ ມ.3 ຫຼານຊາຍຢູ່ຫ້ອງ 7 ແລ້ວເປັນ ມ.2 ຄັນຢູ່ເມືອງລາວເຮົາ. ບັນຍາກາດໜ້າໂຮງຮຽນກໍຊິເປັນປະມານນີ້ ນັກຮຽນກຳລັງເລີ່ມອອກມາແລ້ວ. ນີ້ແມ່ນລົດພໍ່ແມ່ນັກຮຽນມາຖ້າລໍຮັບລູກ ມາຖ້າລໍຮັບລູກ ເຂົາເຈົ້າລໍ ແມ່ນເບິດລະ ຈອດລຽນຢູ່ແຖວນີ້. ເຕັມເບິດ ລົດມາຈອດລຽນແຖວກັນຖ້າ ຖ້າລູກເຂົາເຈົ້າອອກຈາກໂຮງຮຽນມາ ເລີກໂຮງຮຽນ. ຂ້ອຍກໍໄດ້ຢືນຖ້າຫຼານ ຈອດລົດໄວ້ ຈອດລົດໄວ້ພຸ້ນ ແລ້ວກໍຖ້າຫຼານ. ນັກຮຽນກໍເລີ່ມທະຍອຍອອກມາແລ້ວ. Hello. Hi. Hi. ຫຼານຍັງບໍ່ທັນອອກມາ ຢືນຖ້າຫຼານຢູ່ໜ້າໂຮງຮຽນ. ໂຮງຮຽນກໍຊິເປັນປະມານນີ້ພີ່ນ້ອງ. ໂຮງຮຽນຢູ່ນີ້ມີຫ້ອງ 6 ຮອດຫ້ອງ 8. Hello Sunny. Sunny ມາແລ້ວ ຫຼານຜົມມາແລ້ວ ໄອ້ໜຸ່ມຜົມຍາວ Sunny. Hello Sunny. Yeah, yeah. ລູກນັ່ງຂ້າງໜ້າກໍໄດ້ລູກ. ມື້ນີ້ເອື້ອຍເລີກ 4 o'clock ອະ. ເຈສຊິກ້າເລີກຊ້າກວ່າລູກຊົ່ວໂມງໜຶ່ງເດ້. ເຈສຊິກ້າຂໍວ່າຊິເລີກຊ້າກວ່າ. ບັກຫຼ້າບໍ່ຮູ້ວ່າໄປໂກ. ໂອເຄ ບາຍບາຍເດີພີ່ນ້ອງເດີ ພາຫຼານເມືອກັນ. Thank you. You're welcome. ກຳລັງເລີກອອກມາພີ່ນ້ອງ ແຕກຍາວໆເລີຍພີ່ນ້ອງເອີຍ ນັກຮຽນ. ກໍຊິເປັນປະມານນີ້ແຫຼະພີ່ນ້ອງ. ບາຍບາຍເດີພີ່ນ້ອງເດີ ພາຫຼານເມືອກັນ ບາຍບາຍ. ຫຼານຜູ້ຍິງກໍຊິເລີກຢູ່ປະມານ 4 ໂມງ ຊິໄດ້ມາຮັບອີກພີ່ນ້ອງ. ບາຍບາຍຊະ.